ຢູ່ນີ້ກ່ອນ ເອົາອັນສັງກະສີມາປົກເອົາ ແຕ່ບໍ່ຕອກເຫຼັກພີ່ນ້ອງເນາະ ຊິເອົາໄມ້ເຕັງເອົາວ່າຊັ້ນ ສັງກະສີທີ່ຈະຊື້ມານີ້ພີ່ນ້ອງ ກໍນ້ອງກະຍົງວ່າປະມານ 20 ລ້ານ 30 ລ້ານ ປະມານ 3 4 ໝື່ນ 5 ໝື່ນນີ້ແຫຼະ. ບິນໃຫ້ FC ເບິ່ງກ່ອນ ນີ້ເນາະ ສັງກະສີຂອງໄທເນາະ 14 ຟຸດ 24 ແຜ່ນເນາະ ລາຄາ 4 ລ້ານ 2 ແສນກີບ ເຫັນແຈ້ງຢູ່ບໍ່? ຈັບນຳກັນເຮົາ ເອົາໄປເລີຍ ໄປເລີຍ ເອົາໄວ້ຂ້າງເຮືອນພຸ້ນ ຂ້າງເຮືອນ ມັນໜັກເນາະ ຂ້າງເຮືອນວາງເລີຍ ໂອ້ 20 ປາຍແຜ່ນ ຍັງພໍແລ້ວບໍ່? ບໍ່ພໍເທື່ອ ຍັງ ຜູ້ໃຫຍ່ເພິ່ນຝາກມາ ມີແຕ່ 4 ລ້ານປາຍໜ້ອຍໜຶ່ງ ໄດ້ສ່ຳນີ້ໄປກ່ອນ. ໄປຍົງວ່າຊິໄປໄທວ່າຊັ້ນ ພວກໄປໄທ ເອົາ ໄປ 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 ເອົາ ເດີ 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 ເອົາ ເດີ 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 ຂີ້ດື້ເດີ ມັດຫຼາຍແຮງ ຕອງ ອາເດັງເດັງເດັງ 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 ແລ້ວກໍເດັງເດັງເດັງ ຢ່າໄປທາງລົດຫຼາຍເດີ ເອົາ ໄປ ກິນຂະໜົມແລ້ວເດ້ ນັ້ນ ສະບາຍດີເດີ ແມ່ ສະບາຍດີປ້າຍົງ ສະບາຍດີແມ່ເດີ ສະບາຍດີເດີ ເອົາ ກັບທັກທາຍສະບາຍດີ FC ເບິດທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກຄືເກົ່າພີ່ນ້ອງເນາະ ໂອ້ ໄດ້ຫຼາຍມື້ແລ້ວບໍ່ໄດ້ຖ່າຍນ້ອງປ້າຍົງ ຕັ້ງແຕ່ວັນພຸດເນາະ ນ້ອງໄປເສັງວັນຫຍັງ ປ້າຍົງ? ວັນພຸດ ວັນພຸດ ເສັງສາມມື້ບໍ່? ພຸດ ພະຫັດ ສຸກເນາະ ແມ່ນ ນ້ອງປ້າຍົງເສັງໄດ້ທີໜຶ່ງພີ່ນ້ອງເນາະ ແມ່ນບໍ່? ບໍ່ ບໍ່ແມ່ນຊ້ຳ ບໍ່ແມ່ນສອບເສັງໄດ້ທີໜຶ່ງເນາະ ຍັງບໍ່ຮູ້ເທື່ອ ອ້າວ ໄປນັ່ງ ບໍ່ ຢູ່ນອກນັ້ນກໍໄດ້ກ່ອນ ດຽວຊິລົມວຽກນີ້ ຊິຕົກລົງກັນແນວໃດແຖວນີ້ ຮະ? ຍັງລົມກັນບໍ່ຕົກບໍ່ແຕກເທື່ອນີ້ນະ ໄອ້ນຶກ ປຶກສາກັນຢູ່ນີ້ ເຂົາມານັ່ງຢູ່ນີ້ ນ້ອງປ້າຍົງກໍ ມື້ນີ້ບ່າວນຶກກັບສາວລີເນາະ ສະບາຍດີສາວລີເດີ ສະບາຍດີເດີ ໂດຍ ບ່າວນຶກກັບສາວລີກໍໄປແວະຊື້ອັນສັງກະສີໃຫ້ນ້ອງປ້າຍົງເດ້ ທຳອິດກໍວ່າຊິເອົາ 40 ແຜ່ນ ຄິດວ່າອັນສັງກະສີຂອງໄທຫັ້ນນະ ຄິດວ່າແສນປາຍໜ້ອຍໜຶ່ງຊີ້ນະ ເອົາໄປເອົາມາແລ້ວໄປຖາມມື້ນີ້ເນາະ ສັງກະສີຂອງໄທ 12 ຟຸດ ຫຼືວ່າ 3 ແມັດປາຍພີ່ນ້ອງເນາະ ແມ່ນລາຄາແຜ່ນໜຶ່ງແມ່ນ 175,000 ກີບ ແລ້ວເງິນຜູ້ໃຫຍ່ເພິ່ນເນາະ FC ເພິ່ນທາງອາເມລິກາເນາະ ຝາກມານັ້ນມີແຕ່ 4 ລ້ານປາຍ ພີ່ນ້ອງເນາະ 4 ລ້ານ 4,340,000 ກີບ ເມື່ອກີ້ກໍຊື້ສັງກະສີກໍໄດ້ແຕ່ 24 ແຜ່ນ ເອົາມາຂີ່ຕໍ່ໜ້ອຍ 4,200,000 ກີບພີ່ນ້ອງເນາະ ເພິ່ນຍັງບໍ່ທັນໄດ້ສົ່ງເທື່ອ ເມື່ອກີ້ບ່າວນຶກກໍໄດ້ໂທຫາທາງຮ້ານເຂົາເຈົ້າແລ້ວ ເຂົາເຈົ້າວ່າກິນເຂົ້າສວຍກ່ອນ ກິນເຂົ້າທ່ຽງກ່ອນ ຈຶ່ງຊິມາສົ່ງໃຫ້ວ່າຊັ້ນພີ່ນ້ອງເນາະ ແລະບິນເນາະ ເລື່ອງບິນນີ້ດຽວຢູ່ນຳເພິ່ນເນາະ ເພິ່ນຍັງບໍ່ໄດ້ເອົາມາເທື່ອ ເພາະວ່າເບີໂທເຮົາ ເຂົາຂຽນຕິດໄວ້ໃນບິນ ເຮົາຊື້ເຄື່ອງຫັ້ນນະ ເພິ່ນເອົາມາແລ້ວ ບ່າວນຶກຈະຖ່າຍຄລິບ ເພິ່ນຈະເອົາສັງກະສີມາໃຫ້ ເອົາມາລົງໃຫ້ເນາະ ແລ້ວກໍຊິຖ່າຍບິນໃຫ້ FC ເພິ່ນເບິ່ງເນາະ ຈັກໜ້ອຍເນາະ ເຂົ້າມາແລ້ວ ບ່າວນຶກຈະຖ່າຍບິນໃຫ້ FC ເພິ່ນເບິ່ງເນາະ ອັນເຈົ້າຂອງເງິນຫັ້ນນະ ກໍຄືອ້າຍວົງສາເນາະ ຢູ່ອັນເມກາເນາະ ເປັນຄົນລາວແຕ່ວ່າອາໄສຢູ່ອາເມລິກາ ຝາກເງິນມາຊື້ອັນສັງກະສີຊ່ວຍນ້ອງປ້າຍົງເນາະ ທຳອິດກໍຊິເອົາ 30 40 ນີ້ແຫຼະພີ່ນ້ອງເນາະ ແຕ່ວ່າຄັນເອົາຂອງລາວໄດ້ຢູ່ພີ່ນ້ອງເນາະ ແຕ່ວ່າມັນບາງຂອງລາວ ກໍເລີຍເອົາຂອງໄທຫັ້ນນະ ພໍ່ແມ່ນ້ອງປ້າຍົງກໍວ່າ ມີສ່ຳໃດກໍຊື້ມາປະໄວ້ກ່ອນ ຄັນບໍ່ພໍແລ້ວພໍ່ແມ່ນ້ອງພະຍົງກໍຊິຫາເງິນຊື້ມາເພີ່ມເຕີມອີກວ່າຊັ້ນພີ່ນ້ອງເນາະ. ພໍ່ເດ ພໍ່ໄປຫຍັງ? ໄປຫຍັງ? ພໍ່ໄປນອກບໍ່ໄດ້ທັນ. ຢູ່ນີ້ກໍໄດ້. ພໍ່ໄປນອກ. ມື້ເຊົ້ານີ້ເຮັດຫຍັງກິນ? ບໍ່ມີຫຍັງກິນ. ຄົວຜັກກິນບໍ່? ຜັກຫຍັງ? ຜັກກາດ ຜັກກາດບໍ່? ຫຍັບມາພີ້ກໍໄດ້. ຊິດື້ຢ່າມັນ ກະແດະເນາະ ກະແດະເນາະ. ເອີ ຊິຢືນສອງຂາແລ້ວບັດນີ້. ເອີ ກໍວ່າຊິໄປເບິ່ງດິນຢູ່ ພີ່ນ້ອງເນາະ. ຕອນນີ້ຍັງລົມກັນບໍ່ຕົກບໍ່ແຕກເທື່ອ ຈັກຊິປຶກສາກັນແນວໃດແທ້ນີ້ ຈັກຜູ້ໃດຊິໄປທາງໃດ ຫຼືຜູ້ໃດຊິຢູ່ ຫຼືວ່າແນວໃດ? ບໍ່ ຄຳວ່າຢາກໄປໄທ ແຕ່ວ່າຖາມນ້ອງຊາຍເຂົາວ່າ ຢູ່ໄທບໍ່ມີວຽກເຮັດ ຄົນໄປຫຼາຍຄົນບໍ່ມີບ່ອນຢູ່. ໂອ້ ເຮົາບໍ່ທັນໄປເນາະ ເຂົາໄປ ຊ່ວງທີ່ເຮົາເຮັດພາສປອດແລ້ວ ທຳອິດກໍມີຢູ່ ຕອນທີ່ກຳລັງຊິເຮັດພາສປອດ ແຕ່ວ່າຊ່ວງເຮົາເຮັດພາສປອດໄດ້ເດືອນກວ່າ ເພິ່ນກໍໄປກ່ອນຫັ້ນນະ ຫຼາຍແລ້ວ. ພັກຮຽນແລ້ວ ນັກຮຽນໄປຫຼາຍຄົນນະ. ມັນກໍພັກຮຽນ ບ່ອນຢູ່ ເຮືອນພັກ ເຂົາໄປເຊົ່າຢູ່ກໍເຕັມເລີຍ. ແລ້ວກໍຊິໄປຢູ່ເນາະ. ໄປບໍ່ແມ່ນບໍ່ໄດ້ໄປຈັກເທື່ອ ບໍ່ຮູ້ໄປກໍບໍ່ມີ ບໍ່ໃຫ້ຄົນອື່ນ ໄປບໍ່ໄດ້. ໃຫ້ພີ່ນ້ອງເຂົາຢູ່ພຸ້ນແນະນຳໃຫ້ກໍໄດ້ຕິ. ເອີ ເຮັດພາສປອດແລ້ວບໍ່ໄດ້ໄປ. ໄປຖາມຢູ່ ໄດ້ບັດແມ່ກໍພໍຢາກໄປ ວ່າຍ່າງຄ່າ ຊື້ສັງກະສີກໍຢູ່ຄ່າ ຖ້າໄດ້ກໍຢາກໄປ ແຕ່ວ່າຢາກໄປກໍ ອັນໜຶ່ງກໍບໍ່ມີເງິນ ອັນທີສອງກໍບໍ່ໄດ້ໄປຈັກເທື່ອກໍບໍ່ຮູ້ໄປ. ເອີ ອັນໜຶ່ງເຂົາໄປ ມັນເຂົາໄປຫຼາຍຄົນກໍ ແມ່ນຶກຈຸກອອກກ່ອນ ໄປບໍ່ໄດ້ວຽກ. ເບົານຶກຍັງເວົ້າເລື່ອງເຮືອນຍັງບໍ່ໝົດເທື່ອພີ່ນ້ອງເນາະ ຄືເຮືອນນ້ອງປາຍົງ ຄອບຄົວນ້ອງປາຍົງກໍວ່າຊິຢູ່ນີ້ກ່ອນ ເອົາອັນສັງກະສີມາປົກເອົາ ແຕ່ບໍ່ຕອກເຫຼັກພີ່ນ້ອງເນາະ ຊິເອົາໄມ້ເຕັງເອົາວ່າຊັ້ນ ສັງກະສີທີ່ຈະຊື້ມານີ້ພີ່ນ້ອງເນາະ ເອີ ຈະເອົາໄມ້ເຕັງເອົາວ່າຊັ້ນເນາະ ເພາະວ່າແບບມັນຊົ່ວຄາວຊື່ໆ ພີ່ນ້ອງເນາະ ເວລາເຮັດແທ້ໆກ່ອນ ຈຶ່ງແບບຫາໄມ້ແບບເລື່ອຍຫັ້ນນະ ບໍ່ແມ່ນໄມ້ກົມໆເນາະ ທີ່ເຮົາຕັດເອົາຢູ່ປ່ານະ ເອົາໄມ້ທີ່ແບບເລື່ອຍກົບດີໆ ຈຶ່ງໄປເຮັດຢູ່ທີ່ດິນໃໝ່ຫັ້ນ. ແຕ່ປີນີ້ເຂົາໄອ້ຫົວກໍຍັງບໍ່ທັນຢູ່ເທື່ອ ຈະເປັນປີໜ້າ ເອີ ຈຶ່ງແບບໄປເຮັດ ແລ້ວກໍໄປເຮັດໃຫ້ມັນດີເລີຍວ່າຊັ້ນ ຢູ່ດິນໃໝ່. ແຕ່ຕອນນີ້ກໍ ຄັນຊື້ສັງກະສີມາຕອນນີ້ກໍມີແຕ່ເອົາປົກເຮືອນນີ້ກ່ອນ ຢູ່ອັນທີ່ດິນເພິ່ນນີ້ກ່ອນ ບໍ່ໃຫ້ ຍັງໄປຢູ່ມໍ່ໆແມ່ ບໍ່ໄດ້ຍິນສຽງໄມ້ຢູ່. ເອົາ ແມ່ວ່າຫຍັງກໍເມື່ອກີ້? ແມ່ກໍວ່າ ປີໜ້າປີໃໝ່ກໍຫາໄດ້ເງິນກໍຊິໄປປູກຢູ່ດິນໃໝ່. ເອີ ປູກຢູ່ນີ້ ປີໃໝ່ນີ້ຫຼານເຂົາກໍຊິມາຢູ່ແລ້ວ ກໍບໍ່ຮັບກົບ. ເອີ ແລ້ວກໍໄປແມ່ມາກໍຫຍຸ້ງຍາກ. ພໍ່ແມ່ກໍຟ້າວໄປຫາເງິນກໍບໍ່ທັນປູກເນາະ. ແຕ່ວ່າຊື້ໄດ້ກໍດີ ແຕ່ວ່າແມ່ກໍພໍບໍ່ທັນປົກເງິນກໍເອົາມາໄວ້. ຫາເງິນໄດ້ກໍຊິໄປປົກເຮືອນໃໝ່ ກໍຊິປົກ ກໍຈະເປັນຢູ່ເຮືອນນີ້ປີນີ້. ປີນີ້ຈຳເປັນຢູ່ນີ້ກ່ອນເນາະ. ເອີ ມື້ວານນີ້ບໍ່ນຶກກໍຖາມພໍ່ນ້ອງປາຍົງ ກໍເລື່ອງໄປໄທແຫຼະພີ່ນ້ອງເນາະ ເລື່ອງໄປໄທນີ້ກໍ ພໍ່ນ້ອງປາຍົງວ່າ ຢູ່ເຂື່ອນນ້ຳຂອງວ່າຊັ້ນ ເພິ່ນຮັບຄົນຢູ່ວ່າຊັ້ນ. ພໍ່ແມ່ກໍວ່າຢູ່ປະເທດໄທກໍບໍ່ມີວຽກເຮັດ ກໍທ່ານຢູ່ນີ້ມີໂຮງງານ ມີວຽກກໍໄປເຮັດ. ແລ້ວພໍ່ນ້ອງປາຍົງວ່າຊິໄປເຂື່ອນຜູ້ດຽວ ໃຫ້ນ້ອງປາຍົງກັບແມ່ໄປໄທວ່າຊັ້ນເດ້ ຕາມພໍ່ເວົ້າມື້ວານໃດ ເອີ ຕາມພໍ່ລົມມື້ວານ ແຕ່ລົມແມ່ລະເປັນແນວໜຶ່ງ ລົມແມ່ເປັນແນວໜຶ່ງ ໄປຄົນລະທາງ. ແມ່ກໍວ່າ ໂອ້ ຢ່າມັນ ໄປແລ້ວກໍຍັງ ບໍ່ ຢ່າມັນ ຢ່າໄປ ຍັງ ຢ່າໄປເຮັດວຽກ ຍັງໄປແລ້ວຍັງອາປົງຄົນດຽວກໍບໍ່ມີຜູ້ຢູ່. ແມ່ນແຫຼະ ແຕ່ວ່າ ພວກໄປກໍໄປຍົງໄປກໍຍັງ ອາປົງຜູ້ດຽວ ແຕ່ແມ່ບໍ່ໄດ້ໄປ ວ່າ ແລ້ວກໍໄປຍົງ ພໍ່ບໍ່ໄປ ພໍ່ກໍຢູ່ນຳອາປົງ ແມ່ກໍໄປຍົງໄປ ວ່າ ໄປລາໄປ ແຕ່ວ່າ ດີທີ່ສຸດກໍຢາກໃຫ້ພໍ່ໄປກັບແມ່. ເອີ ແມ່ກໍວ່າ ຢູ່ດ່ານເຂົາບໍ່ໄດ້ກວດຫຍັງຫຼາຍດອກ. ວັນທີ 15 ເນາະ ເຂົາເຮັດວຽກຢູ່ບ້ານເມືອງ ຄົນນັ້ນທີ່ໂທໄປຫານ້ຳໃສ ເຂົາຊິມາ ໂອ້ ບັດນີ້ຊິທັນເບິ່ງ ນີ້ແລ້ວກໍຊິໄປ. ດີທີ່ສຸດກໍຢາກໃຫ້ພໍ່ແມ່ໄປຫາເງິນນຳກັນ ໄປທາງໃດກໍໄປນຳກັນ ລາວ ໄປ ໄປຍົງຢູ່ນຳອາປົງ. ແມ່ ຕົວເອົາໜ່ອຍມາໂຊໂລ. ຍັງກໍຢາກໄປເຮັດວຽກ ແມ່ກໍພໍ່ບໍ່ຢາກໃຫ້ໄປເດ້ແມ່. ໄປຍັງກໍວ່າ ໂອ້ ບໍ່ໄດ້ຫາເງິນ ບໍ່ໄດ້ມີເງິນ ກໍຢາກໄປຫາເງິນ. ຈິດື້ເທົ່າແມ່. ຢ່າມັນ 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 ບໍ່ເປັນຫຍັງ ບໍ່ຕ້ອງກົວ. ຈິດື້ບໍ່ໄດ້. ເອີ ເອີ ມັນດອກກິນມາຊິ ມັນໄດ້ເດ້. ສອງໄດ້ຊີມນະ. ເອົ້າ ເບິ່ງໜຶ່ງນີ້ເທົ່າໃດຫະ? ກໍເງິນໄດ້ກໍດີ ຊື້ຕື່ມ ມີ FC ກໍໄດ້ໃຈດີກໍຊື້ຊ່ວຍຕື່ມ. ມື້ວານນີ້ລົມນຳພໍ່ວ່າ ຄັນຊິເຮັດເຮືອນແບບອັນເຮືອນນ້ອງໃໝ່ ເຮືອນນ້ອງໃໝ່ຢູ່ອັນຫ້ວຍສະແງມ ກະຖ້າມີງົບ ອັນນີ້ກໍ FC ຫຼາຍຄົນກໍໃຫ້ບ່າວນຶກນີ້ໄປງົບປະມານເບິ່ງເຮືອນນ້ອງປາຍົງເນາະ. ອັນນີ້ກໍເປັນຄຳເວົ້າຂອງ ເປັນຄຳ ແມ່ນຄຳເວົ້າຂອງອັນ FC ເນາະ. FC ຝາກໃຫ້ຖາມພໍ່ນ້ອງປາຍົງ ໃຫ້ພໍ່ນ້ອງປາຍົງງົບປະມານເບິ່ງ ເພື່ອມີ FC ຫຼາຍຄົນຊ່ວຍກັນຜູ້ເລັກຜູ້ນ້ອຍຫັ້ນນະ. ວ່າ FC ໃຫ້ບ່າວນຶກນີ້ຖາມເບິ່ງພໍ່ປາຍົງເນາະ. ກໍມີ FC ຫຼາຍຄົນໃຫ້ບ່າວນຶກຖາມເບິ່ງພໍ່ນ້ອງປາຍົງວ່າ ເຮືອນນ້ອງປາຍົງນີ້ ຄັນຊິເຮັດແບບທຳມະດານີ້ປະມານເທົ່າໃດຊີ້ນະ. ມື້ວານນີ້ບ່າວນຶກກໍໄດ້ລົມນຳພໍ່ນ້ອງປາຍົງແລ້ວ ແຕ່ບໍ່ໄດ້ຖ່າຍຄລິບມື້ວານພີ່ນ້ອງເນາະ. ແຕ່ບໍ່ໄດ້ຖ່າຍຄລິບ. ນ້ອງປາຍົງວ່າປະມານເທົ່າໃດ? ຕື້ 20 ລ້ານ 20 ປາຍລ້ານ ຫຼືວ່າ 30 ລ້ານນະ. ຖ້າເປັນເງິນບາດກໍປະມານ 3-4 ໝື່ນ 40,000 ປາຍຫັ້ນນະ. ຊື້ໄມ້ອີ່ຫຍັງເດ ຊື້ໄມ້ ຊື້ ເຮືອນນ້ອງໃໝ່ກໍປະມານ 20 ປາຍລ້ານພີ່ນ້ອງເນາະ. ມັນປະມານ 30,000 40,000 ນີ້ແຫຼະ ຄັນເວົ້າລວມເບິດ. ໄມ້ກໍແພງເດ້ ຕອນເຮັດເຮືອນໃຫ້ນ້ອງໃໝ່ ນ້ອງໃໝ່ຢູ່ຫ້ວຍສະແງມ. ຢ່າເອົາລະມາໂຊໂລ ນີ້ ປະມານ 40,000 50,000 ນີ້ແຫຼະ ແບບເຮັດໃຫ້ມັນງາມໆຈັກໜ້ອຍຫັ້ນນະ. ເຮັດເຮືອນງາມໆຈັກໜ້ອຍ ແລ້ວກໍຫຼັງງາມໆໃຫຍ່ໆ. ພໍ່ນ້ອງປາຍົງວ່າປະມານ 20 ລ້ານ 30 ລ້ານ ປະມານ 3-4 ໝື່ນ 50,000 ນີ້ແຫຼະ. ຊື້ເຫຼັກ ຊື້ອີ່ຫຍັງ ຕ້ອງໄດ້ຊື້ໄມ້ອັນ ແຕ່ບໍ່ຮູ້ ຍັງບໍ່ຮູ້ເທື່ອວ່າຊິເອົາໄມ້ມາຫຍັງແອ້ມເອົາ. ປະມານ 40,000 50,000 ແຫຼະພີ່ນ້ອງເນາະ. ອັນນີ້ບ່າວນຶກກໍເວົ້າຕາມທີ່ FC ເພິ່ນຝາກມາ ຝາກໃຫ້ຖາມພໍ່ນ້ອງປາຍົງເນາະ ຊິປະມານນີ້ເນາະ ງົບປະມານ 40,000 50,000 ນີ້ແຫຼະເນາະ 40,000 50,000 ບາດ ຖ້າເປັນເງິນລາວກໍປະມານ 20 ປາຍລ້ານ ຫຼືວ່າ 30 ລ້ານນີ້ແຫຼະ. ໃຜຢາກຊ່ວຍເຫຼືອນ້ອງປາຍົງ. ເດີ ເດືອນ 12 ກໍເດືອນໜຶ່ງກໍໄປ. ຖ້າໄດ້ເຮັດເຮືອນໄວ້ນີ້ ກໍຍັງ ຄັນທ່ານຍັງບໍ່ທັນມີງົບເທື່ອ ກໍມີແຕ່ພໍ່ແມ່ນ້ອງປາຍົງກໍຊິໄປຫາເງິນກ່ອນ ໄດ້ເງິນຈຶ່ງກັບມາປຸກເຮືອນ ມາເຮັດເຮືອນຢູ່ດິນໃໝ່ພີ່ນ້ອງເນາະ. ແຕ່ປີນີ້ຢູ່ນີ້ກ່ອນ ຢູ່ນີ້ຊົ່ວຄາວກ່ອນ. FC ເພິ່ນຊື້ສັງກະສີມາກໍ ຖ້າມັນພໍກໍຊິປຸກເອົາ ຈະປຸກເອົາ. ເອົາໄມ້ເຕັງເອົາ ເພາະວ່າບໍ່ໄດ້ມີ ຍັງບໍ່ມີໄມ້ 48 ເນາະ ຂາວສັງກະສີເນາະ. ເຊ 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 ໂນນ ຈະກິນເດີ ກິນຂະໜົມ ມີກິນຂະໜົມແລ້ວ. ດື້ຊັ້ນແຫຼະ. ເອົາຂະໜົມໃຫ້ກິນເລີຍ ມັນຢາກກິນຂະໜົມ. ຂະໜົມໃຫ້ກະໂຕນ້ອຍກ່ອນ. ນີ້ ຂະໜົມກະໂຕນ້ອຍກ່ອນ ກະໂຕນ້ອຍນີ້ໄປ ລົດໃດ. ນີ້ ສູ້ກັນເດີ. ຈື່ນະ ແລ້ວແຕ່ ຂີ້ດື້ຫຼາຍ ຢາກຂີ້ດື້ຫຼາຍ. ກະໂຕນ້ອຍຂີ້ດື້ຫຼາຍເດີ. ໄປ ໄປເຮືອນໄປ ໄປເຮືອນໄປ ໄປເຮືອນໄປ. ກະໂຕ ກະໂຕກໍໄປກິນໄກ່ຕາຍຫ່າ. ໂທຫາພໍ່ຕິດບໍ່? ມາລົມກັນໃຫ້ມັນແບບຊັດເຈນດູ ແບບປຶກສາກັນແນວໃດແທ້ ຊິເຮັດແນວໃດແທ້ ແນວໃດແທ້ ໃຫ້ມັນປຶກສາກັນໃຫ້ມັນອັນນັ້ນ ອັນໃດ ໃຈເດີ. ເອົາ ໃຫ້ກະໂຕນ້ອຍອັນນັ້ນ. ບໍ່ເປັນຫຍັງ ມານີ້. ເບິ່ງຊິຄຽດບໍ່ ຊິໄຫ້ບໍ່. ເຢ້ ຮະ ມາພອນນະ. ອ້າຍນຶກມາຫາ ໄປເອົາເງິນເຫຼືອຊື້ສັງກະສີພີ່ນ້ອງເນາະ ເງິນ 200 ໂດລາ ໄດ້ 4,340,000 ກີບ ຊື້ສັງກະສີ 24 ແຜ່ນ ຂອງໄທແຜ່ນລະ 175,000 ກີບເນາະ. 24 ແຜ່ນ 24 ແຜ່ນມາຄູນໃຫ້ 175,000 ກີບ ເທົ່າກັບ 4,200,000 ກີບເນາະ. ແລ້ວເງິນສົດຍັງເຫຼືອມາ ແມ່ນເດີ ເບິ່ງກ່ອນ ຍັງເຫຼືອເທົ່າໃດ. ຊິຮູ້ເອົາລະລຽງ ອັນນີ້ ເງິນສົດເຫຼືອທີ່ຊື້ສັງກະສີ ຍັງ 150,000 ເອົາ. ຂອບໃຈເດີ. ເອົາ ຊື້ມາຫຍັງ? ຊື້ເຫຼົ້າເນາະ? ບໍ່ ຊື້ຂອງກິນ. ຊື້ຂອງກິນເນາະ. ໂດຍ ນີ້ ຈັດກັນເດີ ໜຶ່ງ ຊິດື້ເທົ່າເລີຍ. ເງິນໄອ້ວົງຊາເດີ. ໂດຍ. ໄອ້ວົງຊາຜູ້ທີ່ຝາກໃຫ້ນ້ອງ 1 ລ້ານ. ໂອ້ຍ ເງິນນ້ອງປະຍົງ ເປັນຫຍັງ? ມັນອັນນັ້ນເດ້ ມັນບາງແລ້ວເດ້ ອັນຫຍ້າຄານະ. ຝົນຕົກມາກໍປຽກບໍ່ບັດນີ້? ປຽກບໍ່? ປຽກ ປຽກໜ້ອຍໜຶ່ງ. ປຽກໜ້ອຍໜຶ່ງ. ຍົດໆມາເນາະ. ໂດຍ. ອໍ ວ້າຍ ມັນກໍບາງແລ້ວເດ້. ໂອ້ ມີຊູ້ແລ້ວນີ້ ເຊັ່ນບາລຸກໂຕນະແມ່. ອັນນີ້ກໍຖ້າອັນສັງກະສີມາ ຍັງບໍ່ມາປານນີ້ເທື່ອ. ດຽວຖ້າສັງກະສີມາກ່ອນພີ່ນ້ອງ. ດຽວເຮົາຖ້າສັງກະສີມາກ່ອນ ເປີດຄລິບອີກໃໝ່. ກະໂຕນ້ອຍ ກະໂຕນ້ອຍ. ລົດມາແລ້ວ ລົດສັງກະສີເຮົາມາແລ້ວ. ສະບາຍດີອ້າຍເດີ. ໂດຍ ດຽວເອົາບິນໃຫ້ FC ເບິ່ງກ່ອນ. ນີ້ເນາະ ສັງກະສີຂອງໄທເນາະ 24 ແຜ່ນເນາະ ລາຄາ 4,200,000 ກີບ. ເຫັນແຈ້ງຢູ່ບໍ່? 24 ແຜ່ນ. ເອົາໄວ້ຂ້າງໆເຮືອນ. ມາຈັກຄົນ? ເອົາມາຄົນດຽວ. ມາຫາມໃສ່ກັນ. ກອງ ຕົ້ນໃດກໍຕົວະ ບໍ່ຫຼາຍດອກ. ໂອ້ ຍາວ 3 ແມັດປາຍບໍ່ນີ້? 3 ແມັດປາຍ. 3 ແມັດປາຍເນາະ. ນັ້ນ ບໍ່ໄດ້ເດ້ຫັ້ນ ດຽວລົດຢຽບເດ້ ກະໂຕນ້ອຍຫັ້ນນະ. ດຽວ ມາກະອັນໄກໄດ້ສູງເນາະ. ອ້າວ ປາຍົງກໍຊິຄົນບໍ່? ສອງແຜ່ນ. ເອົາໄປເທື່ອລະຈັກແຜ່ນອ້າຍ ມັນຈຶ່ງບໍ່ໜັກ. ເອົາຫັ້ນ. ຮະ? ເອົາຫັ້ນ. ມາ ຄ່ອຍໆ ປາຍົງ ຈັບໜໍ່ໄມ້ເດ້ ຈັບກັນ ເອີ ຈັບນຳກັນເຮົາ ເອົາ ຫາໄປເລີຍ ໄປເລີຍ ເອົາໄວ້ຂ້າງເຮືອນພຸ້ນ ຂ້າງເຮືອນ. ຂອງເຕົາກະ. ເອີ ຂ້າງເຮືອນ. ກໍບໍ່ໄຫວແມ່. ຈ້ະ. ຂ້າງເຮືອນ ແລ້ວຄ່ອຍຊິ ນັ້ນກໍຊິແປງອີກ ໄດ້ບໍ່? ເອີ ອັນນີ້ກໍໄດ້ ເອີ ບ່ອນໂຮມນີ້ກໍໄດ້. ອັນເນີ້ຍ. ເອີ ເອີ ແລງເຂົາຊິມາແປງເອງ. ກະໂຕໃຫຍ່ຢາກຫຼິ້ນແລ້ວ. ໂອເຄຢູ່ ຄານໃຫຍ່ຢູ່ເນາະ. ດຽວເດີ ສະບາຍດີ. ດຽວ. ຮະ ວ່າງຫວາ? ບໍ່ ເອົາສອງຄົນ. ເອີ ສອງຄົນເນາະ ໂອເຄ. ໂອ້ຍ ປາຍົງ ເອີ. ໄຟມັນໜັກ. ມັນໜັກເນາະ ບໍ່ບາງເດ້. ໂອ້ ນະ ເອົາ ນີ້ປາຍົງມາໃສ່ອັນທາງກາງເດ້. ຊົ່ວໄປໄດ້ຮະ. ເອີ. ຈະໄດ້ຖືແສນຫ້າງາຕົວເອື້ອຍ ໄມ່ຕາລະ ເອີ ກໍປານນີ້ ຫຍ້າ ໂອ້ຍ ຫຍ້າກໍປອລໍ. ປາດ ແດດຮ້ອນ. ຊິໄລ່ນະ. ເອົາບໍ່ເປເດ້. ໄປບໍ່ໄດ້ຫວາ? ເອົາມັນ. ໄປເນາະ. ສີ່ຄົນ. ມາ ສີ່ຄົນຫວາ? ມາ ສີ່ຄົນກໍສີ່ຄົນມາ. ເອີ ໄດ້ເດ້ ບັດນີ້. ອ້າວ ອີກຕື່ມ 20 ປາຍແຜ່ນ. ຍັງພໍແລ້ວບໍ່? ບໍ່ພໍເທື່ອ ຍັງ ຜູ້ໃຫຍ່ເພິ່ນຝາກມາ ໄດ້ 4 ລ້ານປາຍໜ້ອຍໜຶ່ງ ໄດ້ສ່ຳນີ້ໄປກ່ອນ. ບໍ່ໄດ້ ໄດ້ເງິນແລ້ວຊິມາຊື້ຕື່ມ. ຍັງຊື້ຕື່ມອີກ ຈັກ 20 ແຜ່ນອີກ. ໄປ. ລຽບຮ້ອຍ ສຳເລັດ. ເອີ ຂອບໃຈ. ລອງນັບເບິ່ງດູ ປາຍົງ. ອີອໍເປເປົາຈີເຈົ້າຊານຈີຈົວເກົ້າ. ເອີ ນັບເບິ່ງດູ. ໜຶ່ງ ສອງ ສາມ ສີ່ ໂອ້ ຈະຫຼົງເດົາ. ນັບບໍ່ໄດ້ເນາະ ມັນອັນນັ້ນເນາະ ຕາລາຍເດີ. ໜຶ່ງ ສອງ ສາມ ສີ່ ຫ້າ. ນັບຍາກຢູ່ເນາະ. ຫົກ ເຈັດ ແປດ ໂອ້ ຊິຍົກຕາເລີຍແມ່. ໃຫ້ນຶກນະໄດ້ບໍ່? ຕາລາຍຄືກັນ ມັນອັນນັ້ນເນາະ. ດຽວເດີ. ສອງ ສາມ ສີ່ ສອງ ຫ້າ ຫົກ ເຈັດ ຫ້າ ເຈັດ ແປດ ເກົ້າ. ໝໍຈະຕາຍ 10. 12 13 14. ໝໍຈະຢູ່ຕອນດຽວເລັວ. 17. ໜຶ່ງ ສອງ. 18 19 ເນາະ ຕົວປືນເນາະ ສຳບາຍເທົ່າຢູ່ 20 21 22 34 ແມ່ນແລ້ວ ໂອເຄ ຂອບໃຈ ໂດຍ ມື້ໜ້າໄປເອົາໃໝ່ ຂອບໃຈ ຂອບໃຈ. ເມື່ອກີ້ຄິດວ່າແມ່ນບໍ່ໄດ້ເອົາລົດນີ້ມາເດ້ ຄິດວ່າເອົາອັນລົດອັນ ແມ່ນຫຍັງກໍ ລົດອັນຫົກລໍ້ ເບິ່ງ ຄືອ້າຍບໍ່ມາປານນີ້ ແມ່ນຄັນນີ້. ຊິໄປໄສຍາວວັນນີ້? ເອົາເຄື່ອງບໍ່? ຊື້ເຄື່ອງເນາະ. ເດີ ອັນຊິໂຕຈົງ. ໂດຍ ຂອບໃຈຄືກັນເນາະ ໂຊກດີ ເດີນທາງຕະຫຼອດປອດໄພ. ໃຫ້ເອົາຈົງຫາ ເຮີ້ຍ ສູ້ໃຫ້ຍັງ ແດດຮ້ອນ ປາດໂທ້ ມາເພີ່ມມາອີກແລ້ວນີ້ ເຮີ້ຍ ຫຼາຍຕົວແທ້ ມານ້ອງລາກໍມາແລ້ວບັດນີ້. ນີ້ມັນເຢັນ ນັ້ນຢູ່ໃນນີ້ເດ້ຫັ້ນເນາະ. ເອົາໄປ ໄປ ໄປໃນເຕົາໂມຊິໄປ. ໄປເບິ່ງດູ ປະຍົງ ມາ ພໍແລ້ວບໍ່ສັງກະສີນີ້? ຍັງ ບໍ່ຮອດແມັດເນາະ. ລອງດູ 60 70 ບໍ່? ເບື້ອງດຽວນີ້ປະມານຈັກ ດຽວອ້າຍຊິລອງ ດຽວບ່າວນຶກລອງແທກເບິ່ງກ່ອນເນາະ ລອງແທກຕົວຢ່າງເບິ່ງກ່ອນ ເພາະວ່າເອົາສ່ຳນີ້ເດ້ນະ ເບິ່ງກ່ອນ. ເອົ້າ ບໍ່ມີໄມ້ໜ້ອຍໆນະ ປະຍົງ. ໂອ້ຍ ຢ່າຂຶ້ນເດ້ ຢ່າຂຶ້ນເດ້ ປະຍົງ ດຽວມັນຊິຫັກເດ້. ອີກໂດຍ ບໍ່ມີໄມ້ຍາວຊ້ຳ ບໍ່ນຶກເອົາອັນໄມ້ອັນນີ້ແລ້ວກະຄືບໜຶ່ງ. ເຮັດຕົວຢ່າງເນາະ ເຮັດປະມານເນາະ ໜຶ່ງແຜ່ນ ສອງແຜ່ນ ອັນນີ້ຕາກ້ອງ ສາມແຜ່ນ ສີ່ແຜ່ນ ຫ້າແຜ່ນ ຫົກແຜ່ນ ເຈັດແຜ່ນ ເກົ້າ 10 11 12 13 13 ແຜ່ນ. ເປັນດີ 13 ແຜ່ນ 26 ເນາະ. ແຕ່ວ່າຕ້ອງໄດ້ແປງອັນຂ້າງໆມັນເດ້ ແຕ່ວ່າຂ້າງໆມັນກໍມັນບໍ່ຄ່ອຍອັນປານໃດເນາະ ເອົາຫຍ້າກໍໄດ້ເນາະ. ເອົາຫຍ້າຊະກ່ອນ ສັງກະສີກໍໄດ້ຕັດອອກ ເພາະວ່າມັນສັ້ນເດ້ເນາະ. ບັງລົມ ບັງອັນ ອີຫຍັງ ບັງຝົນພະເຂົ້າເຮືອນຫັ້ນນະ ທາງຂ້າງພີ່ນ້ອງເນາະ. 24 ແຜ່ນ 25 26 ຕື່ມສອງແຜ່ນເນາະ ຕື່ມສອງແຜ່ນເນາະ. ຄັນສ່ຳ ເຮັດເຮືອນພຸ້ນກ່ອນ ຈຶ່ງເຮັດໃຫຍ່ກວ່ານີ້ ແລ້ວກໍຊື້ມາອີກຕື່ມ 40 ແຜ່ນ ຫຼັງໃຫຍ່ພຸ້ນເລີຍ. ແຕ່ວ່າ ໂອ້ຍ ໄດ້ຫຼາຍສ່ຳໃດກໍໄດ້ ບໍ່ໄດ້ 30 ນີ້ ບໍ່ໄດ້ຕໍ່ບໍ່? ອັນນັ້ນກໍ 3 ແມັດປາຍໄດ໋. ອັນນີ້ແມ່ນ 3 ແມັດ ອັນນີ້ກໍ 3 ແມັດເນາະ ເຮືອນເນາະ. ເບື້ອງດຽວນະ 3 ແມັດປາຍບໍ່? ປະມານ 3 ແມັດປາຍ. ໂອ້ຍ ນີ້ທຸກຄົນເນາະ ເອົາມ້ຽນໄວ້ແລ້ວບໍ່? ອັນບິນອັນເມື່ອກີ້ນະ ບິນເອົາໄວ້ນີ້ເດີ. ເກັບໄວ້. ໃຊ່ ເຫັນບໍ່? 4,200,000 ກີບ. ມາເບິ່ງ ມາ 4 ລ້ານ 2 ແສນ ເຫັນບໍ່? ນີ້ ສັງກະສີໄທ 12 ຟຸດ ຫຼືວ່າ 3 ແມັດປາຍນີ້ແຫຼະ 12 ຟຸດ ຍາວທີ່ສຸດແລ້ວຢູ່ໃນຮ້ານ. 24 ແຜ່ນນີ້ ຈຳນວນ 24 ແຜ່ນ ນີ້ລາຄາຈຳນວນ 4,200,000 ກີບ ພີ່ນ້ອງເນາະ. 200 ໂດລາ. ຂອບໃຈຫຼາຍໆເດີ FC ໃສ່ພໍ່ແມ່ ຂອບໃຈຫຼາຍເດີ. ອວຍພອນໃຫ້ FC ເດີ ຂອບໃຈອ້າຍວົງຊາເດີ. ອ້າຍວົງຊາວ່າ ໂດຍ ອ້າຍວົງຊາ ແມ່ນອ້າຍວົງຊາຜູ້ຢູ່ອາເມລິການະ. ຜູ້ມື້ນັ້ນເອົາເງິນໃຫ້ ແມ່ນໆ ຜູ້ເອົາເງິນໃຫ້. ນັ່ງໆ ອວຍພອນໃຫ້ດີ. ມັນເຂົ້າມາຫຍຸນກັນນາງ ພອນດີໆ ເອົາໄປຈ້ະແມ່ ສາວພອນເດ້. ມາໃຫ້ນ້ອງປາຍົງແລ້ວບໍ່? ຮະ ທີ່ໄປເອົາສີນີ້ນະ ແລ້ວເຮົາຈະໃຊ້ກັນ ແຕ່ອັນ ດຽວຊິເວົ້າອີກເນາະ. ອາພອນບັດນີ້ ອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນເດ້ ອ້າຍວົງສາ ຢູ່ອາເມລິກາ. ພໍ່ນ້ອງປາຍົງຊິຢູ່ນີ້ກ່ອນຊົ່ວຄາວພີ່ນ້ອງເນາະ. ຍັງບໍ່ທັນຍ້າຍໄປພຸ້ນເທື່ອ ເພາະວ່າຍັງບໍ່ທັນມີງົບບໍ່ພໍຫັ້ນນະ. ແຕ່ບໍ່ຮູ້ວ່າຊິມີ FC ຜູ້ໃຫຍ່ໃຈດີອີກບໍ່ເນາະ ຊິຊ່ວຍນ້ອງເນາະ. ງົບກໍຖ້າເຮັດແບບດີໆແທ້ໆນີ້ກໍປະມານ 2-3 ໝື່ນ 4 ໝື່ນ 5 ໝື່ນແຫຼະພີ່ນ້ອງເນາະ. ຖ້າເຮັດແບບງາມໆແທ້ໆຫັ້ນນະ ໃຫ້ກຸ້ມແບບເປັນ 10 ປີເນາະ. ຖ້າເຮັດຢູ່ອັນທີ່ດິນໃໝ່ຫັ້ນນະ ງົບປະມານນີ້ເນາະ 3-4 ໝື່ນ 5 ໝື່ນນີ້ແຫຼະ. ແລ້ວເມື່ອວານນີ້ບ່າວນຶກກໍໄດ້ລົມກັບພໍ່ແມ່ ພໍ່ນ້ອງປາຍົງແລ້ວ ແຕ່ບໍ່ໄດ້ຖ່າຍຄລິບເນາະ. ບ່າວນຶກຈຶ່ງເວົ້າຢູ່ມື້ນີ້ເນາະ ຈຶ່ງເວົ້າມື້ນີ້. ຊິປົກອອກກ່ອນເນາະ ຢູ່ຊົ່ວຄາວກ່ອນ ປີໜ້າຈຶ່ງ ໄອ້ຫົວກໍຊິເຮັດເຮືອນຢູ່ນີ້ ພວກນ້ອງກໍຊິໄປຢູ່ທີ່ດິນໃໝ່ເນາະ. ຈຶ່ງໄປຕັ້ງເຮືອນໃໝ່ຢູ່ທີ່ດິນໃໝ່ເລີຍ. ອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນເດ້. ຂໍອວຍພອນໃຫ້ຜູ້ໃຈບຸນ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງ ສຸຂະພາບແຂງແຮງ ລ່ຳໃຫ້ລວຍ. ສາທຸ. ນ້ອງປາຍົງຂໍອວຍພອນ ເອີຍ ກ່ອນ ເວົ້າຜິດແລ້ວ. ເວົ້າຜິດແລ້ວ ເອົາເວົ້າໃໝ່. ນ້ອງປາຍົງຂອບໃຈໃຫ້ອ້າຍວົງສາເດີ ໂດຍ ທີ່ຊື້ສັງກະສີໃຫ້ນ້ອງປາຍົງເດີ. ໂດຍ. ອວຍພອນໃຫ້ຢູ່ດີມີແຮງ. ຂໍອວຍພອນໃຫ້ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍເດີ. ສາທຸ. ສາທຸ. ຈະຂອບຄຸນອ້າຍເພິ່ນຫຼາຍໆເດີເນາະ. ຂໍໃຫ້ອ້າຍເພິ່ນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ບໍ່ໃຫ້ເຈັບໃຫ້ປ່ວຍເດີ. ເຮັດທຸລະກິດຫຍັງກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເນາະ. ເດີນທາງໄປມາໃສກໍຂໍໃຫ້ຕະຫຼອດປອດໄພເດີ. ສາທຸ. ຂອບໃຈເດີ. ໂດຍ. ເອົ້າ ສຳລັບຄລິບນີ້ ບ່າວນຶກກັບສາວລີກໍຊິເດີນທາງກັບບ້ານກ່ອນພີ່ນ້ອງເນາະ. ວ່າຊິຊອກນ້ອງກໍບໍ່ທັນຊ້ຳພີ່ນ້ອງເນາະ. ກັບບ້ານກ່ອນເນາະ. ໂອເຄ ດຽວເຈີກັນໃນຄລິບຕໍ່ໄປພີ່ນ້ອງເນາະ. ບາຍບາຍ. ບາຍ.